ໄປເບິ່ງບັນຍາກາດຂອງທີມຫຼານນ້ອຍເຍົາວະຊົນລາວເຮົາເນາະ ທີ່ວ່າໄດ້ເດີນທາງໄປແຂ່ງຂັນໃນລາຍການທີ່ ສປ ຈີນນະ ກໍເປັນລາຍການ The Playing Cup ຈະເປັນຄັ້ງທີເກົ້າກັນແລ້ວ ກໍຄືລາຍການ International Youth Football Tournament ຢູ່ທີ່ນະຄອນຫຼວງປັກກິ່ງເນາະ ສປ ຈີນ ກໍເປັນທີມຫຼານນ້ອຍເຍົາວະຊົນລາວເຮົາ ກໍຄືທາງດ້ານ WG ນາຄາ ເຊິ່ງວ່າຄັ້ງນີ້ກໍພິເສດເສຍເຫຼືອເກີນເນາະ ສົ່ງເຂົ້າຮ່ວມສອງລຸ້ນດ້ວຍກັນ ກໍຄືລຸ້ນ U9 ປີ ແລະກໍ 11 ປີ ກໍພິເສດຈະເປັນການປ້ອງກັນແຊ້ມເນາະ ເພາະວ່າທີ່ຜ່ານມາກໍຄືປີ 2024 ມັນສາມາດຍາດໄດ້ແຊ້ມນະ ຈະເປັນແຊ້ມ ຈະເປັນຮຸ່ນອາຍຸບໍ່ເກີນ 10 ປີເນາະ ໃນປີທີ່ຜ່ານມາ. ປີນີ້ກໍຈະເລື່ອນມາເຕະເປັນ U11 ປີ ຈະເປັນການປ້ອງກັນແຊ້ມອີກຄັ້ງເນາະ. ກໍຖ້າເບິ່ງຜົນງານ ແລ້ວອາດຈະມີການລາຍງານໃຫ້ຕື່ມພາຍຫຼັງກໍແລ້ວກັນເນາະ. ແຕ່ປີນີ້ຈະສົ່ງ U9 ປີເຂົ້າໄປຕື່ມເນາະ ຈະເປັນການລຸ້ນແຊ້ມອີກຄັ້ງໜຶ່ງເນາະ. ກໍຄືໃນມື້ວານນີ້ວັນທີ 30 ກັນຍາ 2025 ກໍໄດ້ອອກເດີນທາງ ແລ້ວກໍມື້ນີ້ວັນທີ 1 ຕຸລາ 2025 ກໍຮອດເປັນທີ່ຮຽບຮ້ອຍກັນແລ້ວນະ. ກໍຈະເປັນບັນຍາກາດການເດີນທາງຮອດ ສປ ຈີນເນາະ. ສ່ວນວ່າລາຍລະອຽດເນາະ ປີທີ່ຜ່ານມາເຮົາໄດ້ແຊ້ມ ເຮົາໄປເບິ່ງຄລິບກັນຍາວໆກໍໄດ້ເນາະ ຈະເປັນຄລິບເກົ່າເດີນະ. ເຮົາໄປເບິ່ງຜົນງານຂອງ WG ນາຄາ ທີ່ວ່າຍາດໄດ້ແຊ້ມໃນປີທີ່ຜ່ານມາເນາະ ໄປເບິ່ງນຳກັນເລີຍ. ໄປເບິ່ງຄວາມພາກພູມໃຈຂອງຊາວລາວທັງປະເທດ ກໍຄືທີມຫຼານນ້ອຍເຍົາວະຊົນລາວເຮົາ WG ນາຄານະ ທີ່ວ່າສາມາດສ້າງຊື່ສຽງໃຫ້ກັບ ສປປ ລາວເຮົາ ໂດຍການຊະນະ 10 ນັດລວດກໍໄດ້ ໃນການແຂ່ງຂັນບານເຕະເຍົາວະຊົນລາຍການ The Flying Sport Elite ພ້ອມກັບລາງວັນບຸກຄົນດີເດັ່ນ ກໍຄືລາງວັນດາວຍິງສູງສຸດ, ນັກເຕະດີເດັ່ນ ແລະກໍຜູ້ຮັກສາປະຕູດີເດັ່ນເນາະ ກໍຖືວ່າກວາດໄປໝົດເລີຍລາງວັນດັ່ງກ່າວເນາະ. ກໍຄືໃນລະຫວ່າງວັນທີ 1 ຫາ 6 ຕຸລາ 2024 ຢູ່ທີ່ນະຄອນຫຼວງປັກກິ່ງ ສປ ຈີນ ກໍມີການຈັດລາຍການ The Flying Sport Elite ເປັນລາຍການໃຫຍ່ນະ ຈັດຂຶ້ນເນື່ອງໃນວັນເອກະລາດຂອງ ສປ ຈີນ ເຊິ່ງກໍໄດ້ມີການຈັດຢ່າງຍິ່ງໃຫຍ່ກັນນະ ມີການເຊີນເອົາສະໂມສອນເຍົາວະຊົນຈາກປະເທດຍີ່ປຸ່ນ, ຣັດເຊຍ, ເກົາຫຼີ ແລະກໍ ສປປ ລາວເຮົາໜຶ່ງດຽວເນາະ ທີ່ວ່າໄດ້ເຂົ້າຮ່ວມລາຍການນີ້ ມີເຖິງ 36 ທີມເນາະ ແບ່ງອອກເປັນຫົກກຸ່ມ ກໍຄັດເອົາທີໜຶ່ງຂອງແຕ່ລະກຸ່ມເຂົ້າຮອບສຸດທ້າຍ ໄປເຂົ້າຮອບຫົກທີມສຸດທ້າຍ ຫຼື ຮອບດິວິຊັນໜຶ່ງ ເຕະແບບລີກເນາະ ພົບກັນໝົດເລີຍ. ຜ່ານການແຂ່ງຂັນກໍປາກົດວ່າທີມຈາກລາວເຮົາສາມາດເອົາຊະນະລວດຫ້ານັດໃນຮອບແບ່ງກຸ່ມເນາະ ມີ 15 ຄະແນນ ເປັນທີໜຶ່ງຂອງກຸ່ມ F ຜ່ານເຂົ້າຮອບດິວິຊັນໜຶ່ງ ຫຼືວ່າຮອບຫົກທີມສຸດທ້າຍ. ເຊິ່ງວ່າໃນຮອບຫົກທີມສຸດທ້າຍ WG ນາຄາເປັນທີມໜຶ່ງດຽວຈາກຕ່າງປະເທດ ກໍຄືທີມຈາກລາວເຮົາ. ສ່ວນວ່າອີກຫ້າທີມຈາກທີມເຈົ້າພາບກັນໝົດເລີຍນະ ເປັນທີມຈາກ ສປ ຈີນນະ ຄືຈະແຂ່ງຂັນພົບກັນໝົດ ເພື່ອຄັດເອົາທີມທີ່ວ່າມີຄະແນນທີ່ດີທີ່ສຸດເປັນແຊ້ມໄປ. ສ່ວນວ່າທີມຈາກເກົາຫຼີ, ຍີ່ປຸ່ນ, ຣັດເຊຍ ແມ່ນຕົກຮອບໄປທັງໝົດກັນແນ່ນອນ. ຜ່ານການແຂ່ງຂັນໃນຮອບຫົກທີມສຸດທ້າຍ ຫຼືວ່າຮອບດິວິຊັນໜຶ່ງ ເປັນ WG ນາຄາ ສ້າງຜົນງານຢ່າງໂດດເດັ່ນກັນລະ ຕັ້ງແຕ່ນັດທຳອິດມາຊະນະລວດກັນເລີຍເນາະ ຫ້ານັດ ມີ 15 ຄະແນນເຕັມ ຄວ້າແຊ້ມໄປຄອງໄດ້ຢ່າງຍິ່ງໃຫຍ່. ນອກນັ້ນກໍຍັງມີການຄວ້າລາງວັນນັກເຕະດີເດັ່ນເນາະ ແລະກໍລາງວັນດາວຍິງສູງສຸດ, ລາງວັນຜູ້ຮັກສາປະຕູດີເດັ່ນ ກໍຄືລາງວັນນັກເຕະດີເດັ່ນ, ລາງວັນດາວຍິງສູງສຸດເນາະ ກໍເປັນທາງດ້ານນ້ອງບິວເກດ ຫຼືວ່າທ້າວ ອຸດສະສັກ ບິລິກຸນ ນັກເຕະນ້ອຍທີ່ສຸດໃນທີມເນາະ ສາມາດຄວ້າລາງວັນດັ່ງກ່າວໄປຄອງ ຫຼືວ່າຍິງໄປ 17 ປະຕູ ຈາກການລົງສະໜາມ 10 ນັດ ໂດດເດັ່ນເສຍເຫຼືອເກີນ ນ້ອຍພິກຂີ້ໜູເນາະ. ສ່ວນວ່າອີກໜຶ່ງລາງວັນກໍເປັນລາງວັນຜູ້ຮັກສາປະຕູເດັ່ນ ເປັນທາງດ້ານເຈົ້າຂຸນ ຫຼືວ່າ ສຸກສະຫວັນ ແກ້ວກິລາ ຄວ້າລາງວັນຜູ້ຮັກສາປະຕູດີເດັ່ນໄປ ລົງສະໜາມໄປ 10 ນັດ ເສຍພຽງສາມປະຕູ ແລະກໍບໍ່ເສຍປະຕູເຖິງເຈັດນັດດ້ວຍກັນເນາະ ຖືວ່າເປັນຜົນງານທີ່ໂດດເດັ່ນເສຍເຫຼືອເກີນເນາະ. ເຊິ່ງນີ້ກໍເປັນຜົນງານຂອງທີມຫຼານນ້ອຍເຍົາວະຊົນລາວເຮົາເນາະ ດັ່ງທີ່ຮູ້ກັນນີ້ລະ WG ນາຄາເປັນທີມເຍົາວະຊົນລາວທີ່ວ່າຮ້ອນແຮງເນາະ ເຂົ້າຮ່ວມລາຍການໃດກໍເກືອບວ່າໄດ້ແຊ້ມກັນໝົດເລີຍລະເນາະ. ລາຍການນີ້ກໍເປັນແຊ້ມລ່າສຸດນະ ເຊິ່ງວ່າຂໍ້ມູນຂອງສະໂມສອນນີ້ໄປເບິ່ງໃນລິ້ງ ອາດຈະມີການແປະໄວ້ໃຫ້ເບິ່ງກໍແລ້ວກັນນະ. ມື້ນີ້ເອົາໄວ້ຫຍໍ້ໆຊະກ່ອນເນາະ ມື້ອື່ນທີມເຂົາເຈົ້າຈະເດີນທາງກັບມາ ຖ້າແອດມີໂອກາດຈະໄປລາຍງານຄວາມເຄື່ອນໄຫວໃຫ້ຕື່ມກໍແລ້ວກັນນະ.